ດີ, ມື້ນີ້ເຮົາຈະມາສຶກສາຂໍ້ມູນຄົນເຈັບເນາະ. ຄົນເຈັບມີຊື່ວ່ານາງ ຈັນທະພອນ ໂສພັນທະວົງ ອາຍຸ 20 ປີ ຢູ່ບ້ານທາງແມ່ງ ເມືອງຊະນະສົມບູນ ແຂວງຈຳປາສັກ. ຄົນເຈັບໄດ້ເກີດອຸບັດຕິເຫດລົດລົ້ມ ບາດເຈັບບໍລິເວນແຂນ. ທາງໂຮງໝໍມີແຜນຈະລ້າງບາດໃຫ້ຄົນເຈັບຢູ່ຫ້ອງເບີ 2 ຕຽງເບີ 5 ໃນຄ່ຳວັນທີ 24 ເດືອນ 1 2024 ໃນເວລາ 9 ໂມງເນາະ. ຂໍອະນຸຍາດໄປລ້າງມືຫ້າຂັ້ນຕອນ. ສາມ. ສະບາຍດີຄົນເຈັບ. ໂດຍ. ຄົນເຈັບມີຊື່ວ່າຫຍັງແດ່? ຈັນທະພອນ. ອາຍຸຈັກປີ? 20. ມາແຕ່ບ້ານໃດ? ບ້ານທາງແມ່ງ ເມືອງຊະນະສົມບູນເນາະ. ໂດຍ. ໂດຍ. ມື້ນີ້ເຮົາຈະມາລ້າງບາດໃຫ້ຄົນເຈັບເນາະ. ໂດຍ. ຢູ່ບໍລິເວນແຂນ. ໂດຍ. ເຮົາຈະມາລ້າງມືໂດຍນ້ຳ 70. ຂໍອະນຸຍາດເດີ. ໂດຍ. ເອົາໄປແຊ່ໃນຊາມທີ່ມີນ້ຳຢາຂ້າເຊື້ອ. ຕໍ່ໄປເຮົາຈະມາລ້າງບາດໃຫ້ຄົນເຈັບເລີຍ. ນ້ຳ NSF. ອະນຸຍາດເດີ. ເຮັດຂັ້ນຕອນໄດ້ແລ້ວເນາະ. ໂດຍ ເຮົາຈະມາແນະນຳຄົນເຈັບຕື່ມວ່າ ບໍ່ໃຫ້ຄົນເຈັບກິນຂອງດອງ ຂອງເຜັດ ຂອງເຄັມ ບໍ່ໃຫ້ອອກກຳລັງກາຍແຮງ ເພາະວ່າຈະເຮັດໃຫ້ບາດແຜຈີກໄດ້. ໂດຍ ແລະ ໃຫ້ກິນອາຫານໃຫ້ຄົບຫ້າໝູ່ ແລະ ລະວັງບາດແຜບໍ່ໃຫ້ຖືກນ້ຳ ໂດຍ ມັນຈະເຮັດໃຫ້ຕິດເຊື້ອ ແລະ ເປື່ອຍມັນຈະນານເຊົາ. ໂດຍ ໂດຍ ແລະ ກິນນ້ຳໃຫ້ພໍດີ ບໍ່ໃຫ້ກິນຫຼາຍ. ໂດຍ ໂດຍ ຂໍຂອບໃຈ. ໂດຍ.